ສູດລະອຽດຂະໜົມຄົກແປ້ງບໍ່ຕິດໝໍ້. ມີຄົນມາດຣາມາໝໍ້ຂ້ອຍເນາະ, ບາງຄົນກໍວ່າໝໍ້ບໍ່ລ້າງ, ຍັງກ້າເອົາມາຖ່າຍຄລິບໃຫ້ທຸກຄົນເບິ່ງເສີຍວ່າຊັ້ນ. ໝໍ້ຂະໜົມຄົກຂອງຂ້ອຍເຖິງຈະອະນາຖາປານໃດ, ແຕ່ວ່າແປ້ງກໍບໍ່ຕິດກົ້ນໝໍ້ເດີ ແລະ ໝໍ້ຂອງຂ້ອຍກໍສະອາດກວ່າປາກຂອງຄົນທີ່ມາເວົ້າໃຫ້ຂ້ອຍເດີ. ເບິ່ງວິທີເຮັດກັນເລີຍວ່າໃສ່ຫຍັງແດ່ແປ້ງຈະບໍ່ຕິດກົ້ນໝໍ້. ແປ້ງເຂົ້າເຈົ້າເຄິ່ງຖ້ວຍນ້ອຍ, ນ້ຳສອງຖ້ວຍນ້ອຍ, ນ້ຳລົງໄປແລ້ວຄົນແປ້ງໃຫ້ລະລາຍດີ, ຈຶ່ງເອົາໄປຕັ້ງເຕົາໄຟ, ເປີດໄຟກາງ ແລ້ວກວນໄປຈົນກວ່າແປ້ງຈະໜືດຂຶ້ນມາ ຫຼືວ່າສຸກດີ. ຕອນເວລາຄົນແປ້ງໃຫ້ຄົນຕະຫຼອດ, ບໍ່ໃຫ້ຢຸດເລີຍ, ບໍ່ໃຫ້ແປ້ງເຮົາຈັບໂຕເປັນກ້ອນ. ຈາກທີ່ແປ້ງສຸກດີແບບນີ້ແລ້ວ, ປົງອອກຈາກເຕົາໄດ້ເລີຍ, ແລ້ວກໍເອົາແປ້ງເຂົ້າເຈົ້າມາໃສ່ຕື່ມອີກສອງຖ້ວຍ. ເອົານ້ຳກະທິໝາກພ້າວມາໃສ່ໜຶ່ງຖ້ວຍ, ນ້ຳທຳມະດາໜຶ່ງຖ້ວຍ, ໃສ່ເກືອໜຶ່ງບ່ວງຊາ, ນ້ຳຕານເຄິ່ງຖ້ວຍນ້ອຍ, ແລ້ວກໍຄົນທຸກຢ່າງໃຫ້ເຂົ້າກັນໃຫ້ນ້ຳຕານລະລາຍ. ຈາກທີ່ນ້ຳຕານລະລາຍດີແລ້ວ ພັກແປ້ງໄວ້ 15 ນາທີ. ຄົບເວລາແລ້ວເອົາໝໍ້ຂຶ້ນເຕົາ, ໃຊ້ໄຟກາງຄ່ອນໄປທາງອ່ອນ, ຖ້າໃຫ້ໝໍ້ຮ້ອນແລ້ວທານ້ຳມັນລົງໄປ, ແລ້ວກໍຢອດຂະໜົມລົງໄປໄດ້ເລີຍ. ຢອດແປ້ງລົງໄປໃຫ້ຄົບທຸກຂຸມ, ແລ້ວເອົາໄສ້ມາໃສ່, ແລ້ວແຕ່ເລີຍ ຢາກໃສ່ໄສ້ແບບໃດກໍໃສ່ໄປເລີຍ. ຂ້ອຍໃສ່ຜັກຫອມບົວຊອຍ ແລະ ໝາກສາລີຕົ້ມສຸກ. ໃສ່ໄສ້ຄົບແລ້ວເອົາຝາໝໍ້ມາປິດໄວ້, ຖ້າໃຫ້ທາງລຸ່ມມັນແຫ້ມດີ, ເອົາບ່ວງຈຸບນ້ຳມັນຫັ້ນນະຂວັດຂຶ້ນມາ. ຖ້າທາງລຸ່ມບໍ່ແຫ້ມກໍຈະຂວັດຍາກໆ. ຖ້າຫາກທາງລຸ່ມຫັ້ນແຫ້ມດີເປັນສີເຫຼືອງທອງແບບນີ້ແລ້ວ, ເວລາຂວັດກໍຈະຂວັດອອກງ່າຍໆເລີຍ. ໝໍ້ນີ້ບໍ່ແມ່ນຂ້ອຍບໍ່ລ້າງເດີ, ແຕ່ວ່າເຮັດໄປດົນໆ ແບບວ່າເຮັດໄປຫຼາຍໆຮອບຫັ້ນນະ, ມັນຈະເຫຼືອງຂຶ້ນມາ, ມັນຈະມີນ້ຳມັນຕົກໃສ່, ມັນກໍຈະເຮັດໃຫ້ໝໍ້ຫັ້ນເປັນສີເຫຼືອງຂຶ້ນມາ. ບໍ່ແມ່ນວ່າຂ້ອຍບໍ່ລ້າງໝໍ້ໄດ໋ທຸກຄົນ. ຫຼັງຈາກທີ່ແປ້ງສຸກດີກໍຕັກເສີບໄດ້ເລີຍ. ໜ້າຕາທີ່ເຮັດແລ້ວກໍຈະໄດ້ປະມານນີ້ເດີທຸກຄົນ. ສີເຫຼືອງທອງນະແຊບນະແຊບ. ມາເດີ ມາເດີ.